ສະບາຍດີ ສະບາຍດີທຸກຄົນ. ມື້ນີ້ໄດ້ມີໂອກາດມາຊ່ວຍວຽກວັດ ກໍມາທຳບຸນນຳກັນ ໄດ້ມາອອກແຮງງານ ມາຊ່ວຍວັດຄ້ຳກຸນາ. ທາງຄູບາເມດຕາເພິ່ນມາສ້າງເນາະ ເພິ່ນຫາປະຕຸປັດໄຈມາໄດ້ ກະເອີ້ນຫາຊາວບ້ານສາມບ້ານ. ອັນນີ້ຄືຂ້ອຍໄປຖ່າຍລ່ວງໜ້າທຸກຄົນ ຄືໄປຖ່າຍຕອນເພິ່ນໃສ່ບາດຕອນເຊົ້າ ຂ້ອຍມາບໍ່ທັນຊ້ຳ ບໍ່ທັນ ບໍ່ແມ່ນບໍ່ທັນດອກ ຂ້ອຍບໍ່ຮູ້ທຸກຄົນ. ອັນນີ້ຄືໃສ່ບາດ ກະໃຫ້ເບິ່ງໄປກ່ອນເດີ ໃຫ້ເບິ່ງການໃສ່ບາດ ຖ່າຍໜ້ອຍດຽວເນາະທຸກຄົນ ແລ້ວກະຊິມາເຫັນໃນການເຮັດວຽກເຮັດງານຕໍ່ໄປເລີຍທຸກຄົນ. ອັນນີ້ຄືຂ້ອຍມາບໍ່ທັນ ເຂົາເຈົ້າໃສ່ບາດໄປແລ້ວ. ໂອເຄທຸກຄົນ ບັດນີ້ມາເວົ້າຕໍ່ເລີຍເລື່ອງວັດເນາະ. ນີ້ກໍຄືຄູບາເມດຕາເພິ່ນຫາປະຕຸປັດໄຈມາໄດ້ ກໍມາເທເດີ່ນວັດຢູ່ບ້ານຄ້ຳກຸນາ ເມືອງໄຊຈຳພອນ ແຂວງບໍລິຄຳໄຊ ທຸກຄົນເອີຍ. ນີ້ກໍຄືຮ່ວມແຮງຮ່ວມໃຈກັນສາມບ້ານທຸກຄົນ ມີບ້ານກວ້າງ ແລ້ວກະບ້ານຄ້ຳກຸນາ ແລ້ວກະບ້ານນາແຈງ ປະຊາຊົນບ້ານສາມບ້ານມາຊ່ວຍກັນເທລານວັດ ມາເທເດີ່ນວັດເນາະທຸກຄົນ. ກະນີ້ແຫຼະ ຂ້ອຍກະພໍດີຮູ້ວ່າຄູບາເມດຕາເພິ່ນຊິມາເທ ກະເລີຍວ່າຊິຢູ່ຊ່ວຍວຽກເພິ່ນເລີຍມື້ໜຶ່ງເລີຍ ກະເລີຍໄດ້ໄປຊ່ວຍນຳເພິ່ນ ກະທັງຊ່ວຍແດ່ ແລ້ວກະທັງຖ່າຍແດ່ ກະພັກຜ່ອນຕອນໃດກະນະ ເອົາກ້ອງມາຖ່າຍ ພໍໄດ້ຄລິບມາໃຫ້ທຸກຄົນເບິ່ງເນາະ. ກະນີ້ແຫຼະທຸກຄົນ ຄັນວ່າປູນອີ່ຫຍັງອາດຈະຍັງບໍ່ພໍເນາະ ຄັນວ່າຜູ້ໃດມີຢາກຖວາຍປັດໄຈ ກໍສາມາດຕິດຕໍ່ຫາຄູບາເພິ່ນໄດ້ເດີ. ຄູບາເພິ່ນຈຳຢູ່ວັດປ່າຜານ້ຳຫ້ອງ ເມືອງຄຳເກີດ ແຂວງບໍລິຄຳໄຊທຸກຄົນ. ເພິ່ນກະຈຳວັດຢູ່ນັ້ນເນາະທຸກຄົນເດີ. ສາມາດທັກໄປຫາເພິ່ນໄດ້ ຄູບາເມດຕາເນາະ ເຟສບຸກ ພະມະຫາເມດຕາ. ນີ້ແຫຼະທຸກຄົນ ຫຼັງຈາກວ່າງໆຈັກໜ້ອຍກະເມື່ອຍໆມາກະ ແລະ ຜ່ອນຄາຍ ສ້າງບັນຍາກາດໃຫ້ບັນດາປະຊາຊົນທີ່ວ່າມາເຮັດວຽກເຮັດງານນຳກັນ. ຂ້ອຍກະເຕັ້ນຈັກໜ້ອຍແຫຼະ ໂຊສີມືວ່າເນັດໄອດອລມາສະຢ່າງ ຕ້ອງເຕັ້ນແຫຼະເນາະ ຕ້ອງເຕັ້ນໃຫ້ເພິ່ນເບິ່ງຈັກໜ້ອຍ ພໍເປັນຂວັນຕາຂວັນໃຈໃຫ້ເພິ່ນ ເປັນກຳລັງແຮງໃຈໃຫ້ມີຮອຍຍິ້ມ ບາງຄົນກໍມີຮອຍຍິ້ມນຳກັນນັ້ນແຫຼະເນາະທຸກຄົນເນາະ. ໂອເຄ ມາເວົ້າຕໍ່ ອັນນີ້ຄືຄູບາເມດຕາເດີທຸກຄົນເດີ ເພິ່ນກໍຄືເວົ້າມາຫັ້ນແຫຼະ ເພິ່ນເປັນພະທີ່ວ່າມັກສ້າງມັກສາ ເພິ່ນໄປໃສເພິ່ນກໍສ້າງກໍສາ. ແຕ່ເລື່ອງປູນເລື່ອງຫີນເລື່ອງຊາຍກໍຍັງບໍ່ພໍເດີທຸກຄົນເດີ ຍັງຢາກເທຫຼາຍໆເດີ. ຄູບາເພິ່ນວ່າ ຄັນຜູ້ໃດຢາກແຜ່ປັດໄຈ ຢາກບໍລິຈາກສິ່ງຂອງນັ້ນນີ້ ກໍສາມາດທັກໄປຫາເພິ່ນໄດ້ເດີ ທັກໄປຫາຄູບາເມດຕາໄດ້ເນາະ. ຊື່ເຟສບຸກເພິ່ນກະພະມະຫາເມດຕາທຸກຄົນເອີຍ ຫຼືວ່າທັກໄປຫາເພຈທາງວັດເລີຍກໍໄດ້ທຸກຄົນເນາະ ເພຈວັດປ່າຜານ້ຳຫ້ອງພາສາລາວເດີ. ຄັນວ່າພະມະຫາເມດຕາພາສາໄທເດີທຸກຄົນເດີ ພະມະຫາເມດຕາທຸກຄົນ ສາມາດທັກໄປບໍລິຈາກສິ່ງຂອງ ໄປແຜ່ປະຕຸປັດໄຈອີ່ຫຍັງ ຜູ້ໃດມີອີ່ຫຍັງກໍສາມາດໄປບໍລິຈາກໄດ້ທຸກຄົນເນາະ. ອັນນີ້ກໍເພິ່ນກຳລັງແທກເດ້ນີ້ ເຫັນບໍ່ ເພິ່ນວ່າຊິເຮັດໄປທາງພຸ້ນແຫຼະ ເທໃຫ້ມັນຮອບວັດນຳ ເພື່ອຊິໄດ້ວຽນທຽນອີ່ຫຍັງໃຫ້ມັນສະດວກສະບາຍ ໃຫ້ປະຊາຊົນມັນງ່າຍ. ອັນນີ້ກະສັດທາຈາກປະຊາຊົນເຮົາແຫຼະ ບໍລິຈາກໃຫ້ເພິ່ນໄປເປັນປູນ ເປັນຫີນ ເປັນຊາຍ ແລ້ວກະແຮງງານປະຊາຊົນບ້ານໃກ້ຄຽງ ປະຊາຊົນມາ ແຖວນີ້ກະມາຊ່ວຍກັນທຸກຄົນ ມາເຮັດ ເອົາເປັນວ່າກະຈັ່ງໃດກະ ທະຍອຍກັບບັດແຫຼະ ຜູ້ໃດໄດ້ມາເຫັນຄລິບນີ້ແລ້ວກະຊ່ວຍກົດໄລກົດແຊແດ່ເດີ ໃຫ້ທາງ ວັນທີ 22 ເພິ່ນກໍຊິ ຂ້າພະເຈົ້າເນາະ ເພື່ອຊິມີ ແຕ່ຄູບາ ສັດທາຈາກປະຊາຊົນລາວເຮົາສາມາດບໍລິຈາກໄປຫາເພິ່ນໄດ້ ເປັນສິ່ງຂອງ ເປັນອີ່ຫຍັງກໍແລ້ວແຕ່ ກໍຄືເວົ້າຫັ້ນແຫຼະ. ອັນນີ້ກໍຄືວັດຄ້ຳກຸນາ ເມືອງໄຊຈຳພອນ ຈົນຮອດວັນທີ 22 ແຂວງບໍລິຄຳໄຊຂອງພວກເຮົາທຸກຄົນ. ເອົາເປັນວ່າຂອບໃຈຫຼາຍໆທີ່ວ່າມາຊ່ວຍມາເຮັດວຽກນຳກັນເດີ ປະຊາຊົນສາມບ້ານເຮົາ.